ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ພາບບັນຍາກາດຢູ່ດ້ານຂ້າງຂອງບ່າວຈິດນີ້ເນາະ, ອັນນີ້ກໍຄືພາບບັນຍາກາດຂອງນັກທ່ອງທ່ຽວເນາະພີ່ນ້ອງເອີຍ ທີ່ໄດ້ເດີນທາງເຂົ້າມາທ່ຽວຍັງປະເທດໄທນັ້ນເອງເນາະ. ໂອ້ໂຫ ນີ້ພາບບັນຍາກາດຢູ່ທີ່ສະໜາມບິນສຸວັນນະພູມເນາະ, ບັນຍາກາດລ່າສຸດ. ໂອ້ໂຫ ບ່າວຈິດເຫັນພາບບັນຍາກາດແບບນີ້ແລ້ວກໍເກີດຄວາມສົງໄສເນາະ, ປະເທດໄທເຮັດໄດ້ຈັ່ງໃດເນາະພີ່ນ້ອງເອີຍ ທີ່ສາມາດດຶງດູດນັກທ່ອງທ່ຽວໄດ້ຫຼາຍແບບນີ້ເລີຍນະ, ມື້ໜຶ່ງບໍ່ຕ່ຳກວ່າ 100,000 ຄົນເນາະ. ໂອ້ໂຫ ເລີ່ມຕົ້ນປີເນາະ ຕັ້ງແຕ່ວັນທີ 1 ເຖິງວັນ 11 ເນາະພີ່ນ້ອງເອີຍ, ຈາກທີ່ບ່າວຈິດໄດ້ໄປຫາຂໍ້ມູນມາເນາະ, ວັນທີ 1 ເຖິງວັນທີ 11 ມົກກະລາຄົມ ປີ 2569 ເນາະ, ມີນັກທ່ອງທ່ຽວໄດ້ເດີນທາງເຂົ້າມາທ່ຽວຢູ່ທີ່ປະເທດໄທ ເປັນຈຳນວນລວມທັງສິ້ນເນາະ 1 ລ້ານກວ່າຄົນແລ້ວເນາະພີ່ນ້ອງເອີຍ, 1 ລ້ານກວ່າຄົນ ກວາດລາຍໄດ້ໄປແລ້ວເນາະ 55 ໝື່ນລ້ານບາດເນາະພີ່ນ້ອງ, ເປັນລາຍໄດ້ທີ່ມະຫາສານເລີຍ. ອັນນີ້ແຄ່ເລີ່ມຕົ້ນປີເນາະ, ສຸດຈະຄຶກຄັກຄຶກຄື້ນເລີຍ. ບ່າວຈິດໄດ້ມາເຫັນພາບບັນຍາກາດແບບນີ້ແລ້ວ ກໍເກີດຄວາມສົງໄສອີ່ຫຍັງຫຼາຍໆຢ່າງເລີຍເນາະພີ່ນ້ອງເອີຍ. ເກີດຄວາມສົງໄສວ່າເປັນຫຍັງເນາະ ນັກທ່ອງທ່ຽວຄືເລືອກທີ່ຈະເດີນທາງມາທ່ຽວຢູ່ປະເທດໄທ ແລະກະເກີດຄວາມສົງໄສອີກຢ່າງໜຶ່ງເນາະພີ່ນ້ອງເອີຍ ວ່າເປັນຫຍັງນີ້ເນາະ ປະເທດໄທຄືມີການພັດທະນາໂຄງສ້າງພື້ນຖານທີ່ດີກວ່າຫຼາຍປະເທດເພື່ອນບ້ານເນາະ. ປະເທດໄທນີ້ເປັນປະເທດທີ່ຈະເລີນເນາະພີ່ນ້ອງເອີຍ, ຈະເລີນກວ່າຫຼາຍປະເທດເພື່ອນບ້ານເລີຍເນາະ. ເປັນຮອງແຄ່ສິງກະໂປ ແລະ ມາເລເຊຍເທົ່ານັ້ນເນາະພີ່ນ້ອງ. ຕອນນີ້ປະເທດໄທຕິດອັນດັບທີສາມເນາະ ທີ່ມີການພັດທະນາໂຄງສ້າງພື້ນຖານທີ່ດີນະ. ດຽວມື້ນີ້ບ່າວຈິດຈະພາທຸກຄົນໄປເບິ່ງຄລິບຂອງບ່າວລາວຄົນໜຶ່ງເນາະ ທີ່ເພິ່ນໄດ້ອອກມາພູດຄຸຍ ແລ້ວກະວິເຄາະວ່າສາເຫດຫຍັງປະເທດໄທເຖິງມີການພັດທະນາ ແລະ ມີຄວາມຈະເລີນກວ່າຫຼາຍປະເທດເພື່ອນບ້ານນັ້ນເອງເນາະພີ່ນ້ອງເອີຍ. ດຽວເຮົາໄປເບິ່ງໄປຊົມເນາະ ວ່າມີສາເຫດອີ່ຫຍັງແດ່ເນາະພີ່ນ້ອງ. ດຽວໄປເບິ່ງໄປຊົມພ້ອມໆກັນເລີຍນະ. ເປັນຫຍັງປະເທດໄທຈຶ່ງມີການພັດທະນາ ແລະ ຈະເລີນຮຸ່ງເຮືອງກວ່າໝູ່ໃນປະເທດທີ່ອ້ອມຂ້າງ? ສະບາຍດີ ສະຫວັດດີເພື່ອນໆ FC ທັງຝັ່ງລາວ ແລະ ຝັ່ງໄທ ແລະ ຜູ້ຊົມທົ່ວໂລກ. ມື້ນີ້ຊິມາຕອບຄອມເມັນໜຶ່ງເນາະ ທີ່ຖາມມາວ່າເປັນຫຍັງປະເທດໄທຈຶ່ງພັດທະນາ ແລະ ຈະເລີນກວ່າໝູ່ໃນປະເທດທີ່ອ້ອມຂ້າງ. ກ່ອນອື່ນຊິມາຕອບຄຳຖາມນີ້ ກໍຢາກເວົ້າແນວນີ້ກ່ອນເນາະ ທຳຄວາມເຂົ້າໃຈທັງ FC ທັງຝັ່ງລາວ ຫຼື ພີ່ນ້ອງທາງຝັ່ງລາວຄືກັນເນາະ. ເຊິ່ງການເວົ້າໃນຄລິບນີ້ກະ ເຊິ່ງເປັນການເວົ້າຕາມຂໍ້ມູນຄວາມເປັນຈິງເນາະ ແລ້ວກໍບໍ່ໄດ້ເອົາມາດ້ອຍຄ່າປະເທດຕົວເອງ ຫຼືວ່າປະເທດໃດໜຶ່ງເນາະ. ອັນນີ້ກໍເວົ້າເປັນບົດຮຽນນຳກັນ ແລ້ວກໍມາຖອດຖອນບົດຮຽນນຳກັນ ແລກປ່ຽນຂໍ້ມູນນຳກັນເນາະ. ຂ້ອຍເຊື່ອວ່າແຕ່ລະປະເທດນັ້ນແມ່ນວ່າມີທັງຂໍ້ດີ ແລະ ຂໍ້ເສຍແຕກຕ່າງກັນໄປເນາະ. ອັນມື້ນີ້ການຕອບຄອມເມັນນີ້ ຫຼືວ່າຂໍ້ມູນນີ້ ກໍຊິຕອບເວົ້າແບບພາສາບ້ານໆໂລດເນາະ, ເວົ້າແບບເຂົ້າໃຈງ່າຍໆ ບໍ່ຕ້ອງເວົ້າສັບວິຊາການ ຫຼືວ່າອີ່ຫຍັງທີ່ມັນເຂົ້າໃຈຍາກໆເນາະ. ເອົາແບບວ່າຄົນສາມັນທຳມະດາເຮົານີ້ແຫຼະ ອອກຄວາມຄິດຄວາມເຫັນນຳກັນເນາະ. ສາເຫດທີ່ເຮັດໃຫ້ປະເທດໄທນີ້ຈະເລີນກວ່າໝູ່ແດ່ເນາະ, ໜຶ່ງນີ້ແມ່ນວ່າ ອັນດັບແລກເລີຍເນາະ ປະເທດໄທນີ້ ດັ່ງທີ່ເຄີຍເວົ້າມາແລ້ວເນາະ ປະເທດໄທນີ້ແມ່ນວ່າບໍ່ເຄີຍເປັນເມືອງຂຶ້ນຂອງຜູ້ໃດເນາະ. ຄຳວ່າບໍ່ເຄີຍເປັນເມືອງຂຶ້ນ ກໍໝາຍຄວາມວ່າມັນບໍ່ເຄີຍຖືກທຳລາຍຈາກສົງຄາມ, ບໍ່ເຄີຍຖືກກອບໂກຍເອົາຊັບພະຍາກອນ ເອົາຊັບໃນດິນສິນໃນນ້ຳນີ້ອອກໄປນອກປະເທດເນາະ. ເຊິ່ງວ່າປະເທດໄທນີ້ບໍ່ເຄີຍເຈີແບບນີ້ເນາະ. ຖືວ່າເຈີກໍເປັນຕັ້ງແຕ່ຫຼາຍປີກ່ອນ, ຖ້າຈະໄປເວົ້າຕັ້ງແຕ່ສະໄໝອະຍຸດທະຍາ ຫຼືວ່າບາງລະຈັນທີ່ເຄີຍຖືກພະມ້າຍຶດ ອັນນັ້ນກໍ ມັນກໍຫຼາຍຮ້ອຍປີໄປແລ້ວເນາະ, ອັນນັ້ນບໍ່ຖືວ່າບໍ່ໄລ່ເອົາມາໄດ້ກໍໄດ້ເນາະ. ເຊິ່ງວ່າອັນນີ້ກໍເປັນສາເຫດທີໜຶ່ງທີ່ເຮັດໃຫ້ປະເທດໄທມີຄວາມຈະເລີນເນາະ, ເຊິ່ງວ່າເວົ້າງ່າຍໆກໍບໍ່ເຄີຍເປັນຫົວເມືອງຂຶ້ນໃຜ ແລ້ວກໍບໍ່ເຄີຍຖືກທຳລາຍຈາກສົງຄາມເນາະ. ອັນດັບທີສອງ ຫຼືວ່າສາເຫດທີສອງນີ້ແມ່ນວ່າ ມີຈຸດພູມິສາດທີ່ດີ. ຈຸດພູມິສາດທີ່ດີແນວໃດເນາະ? ຖ້າເຮົາສັງເກດແຜນທີ່ໃນອາຊຽນ ຫຼືວ່າແຜນທີ່ໂລກ ໄປສັງເກດໃນແຜນທີ່ປະເທດໄທນີ້ ເຮົາຈະຮູ້ຈະເຫັນເລີຍວ່າ ແຜນທີ່ຂອງປະເທດໄທນີ້ ພື້ນທີ່ຂອງປະເທດໄທນີ້ ແມ່ນວ່າເປັນຈຸດສູນກາງຂອງປະເທດ ຫຼືວ່າໃນພູມິພາກອາຊຽນເຮົານີ້ເນາະ. ໃນເມື່ອມັນເປັນຈຸດສູນກາງເນາະ ມັນກໍເໝາະແກ່ການຕັ້ງໂຮງຈັກໂຮງງານ ບວກກັບລະບົບພື້ນຖານໂຄງລ່າງທີ່ດີຢູ່ແລ້ວຂອງປະເທດໄທເນາະ ຈຶ່ງເຮັດໃຫ້ດຶງດູດນັກລົງທຶນ ບໍ່ວ່າຈະພາຍໃນ ແລະ ຕ່າງປະເທດ ມາຕັ້ງໂຮງຈັກໂຮງງານຕ່າງໆເນາະ ເພື່ອທີ່ຈະຜະລິດສິນຄ້າແລ້ວກະຈາຍສົ່ງອອກໃນປະເທດທີ່ອ້ອມຂ້າງຫັ້ນເນາະ. ໂດຍສະເພາະປະເທດຍີ່ປຸ່ນນີ້ແມ່ນວ່າ ແລກໆນີ້ແມ່ນວ່າຍີ່ປຸ່ນນີ້ເປັນຜູ້ລົງທຶນອັນດັບຕົ້ນໆຂອງປະເທດໄທເນາະ. ກໍຊິຮູ້ກັນດີເນາະ ຍີ່ຫໍ້ຂອງແບຣນຍີ່ປຸ່ນມີອີ່ຫຍັງແດ່ເນາະ, ບໍ່ວ່າຈະເປັນລົດຍົນ ເຄື່ອງໃຊ້ໄຟຟ້າຕ່າງໆ ຢ່າງເຊັ່ນວ່າ ໂຕໂຍຕ້າ ອີຊູຊູເນາະ ຫຼືວ່າມິດຊູບິຊິ ເຄື່ອງໃຊ້ໄຟຟ້າ ຮາຕາລິ ຫຼືວ່າອີ່ຫຍັງ ຊຳຊຸງຕ່າງໆນານາເນາະ ຂອງແບຣນຍີ່ປຸ່ນນີ້ ທີ່ຍ້າຍຖານຜະລິດນີ້ມາຕັ້ງຖານຜະລິດຢູ່ທີ່ປະເທດໄທ ເພາະວ່າມັນເໝາະສົມແກ່ການຕັ້ງໂຮງງານເນາະ ແລະກະຕິດປ້າຍ ຫຼືວ່າເປັນ Made in Thailand ສົ່ງຂາຍໃນປະເທດອ້ອມຂ້າງ ບໍ່ວ່າຈະເປັນລາວ ຫວຽດນາມ ກຳປູເຈຍ ມຽນມາ ມາເລເຊຍຕ່າງໆ ສົ່ງອອກກັນທົ່ວໂລກພຸ້ນເນາະ. ອັນນີ້ກະເປັນສາເຫດໜຶ່ງ ຫຼືວ່າຈຸດໜຶ່ງທີ່ໃຫ້ມີຄວາມດຶງດູດນັກລົງທຶນໃຫ້ມາລົງທຶນ ຕັ້ງຖານຜະລິດຢູ່ປະເທດໄທເນາະ. ສາເຫດທີສາມນີ້ແມ່ນວ່າ ປະເທດໄທນີ້ແມ່ນວ່າມີຄວາມອຸດົມສົມບູນເນາະ, ເຕັມໄປດ້ວຍຊັບພະຍາກອນ ຊັບໃນດິນ ສິນໃນນ້ຳ ບໍ່ວ່າຈະທາງບົກ ຫຼືທາງນ້ຳ ເຊິ່ງວ່າປະເທດໄທນີ້ມີຄວາມອຸດົມສົມບູນຫຼາຍເດີພີ່ນ້ອງເນາະ. ອັນນີ້ຖືວ່າຍອມຮັບອີ່ຫຼີ. ຈະໄລ່ໃຫ້ຟັງນີ້ ຍົກຕົວຢ່າງນີ້ ທາງພາກອີສານນີ້ ເປັນທີ່ລາບສູງ ເໝາະແກ່ການປູກເຂົ້າ ແລ້ວກໍໃນພາກກາງບາງສ່ວນ ເໝາະແກ່ການປູກເຂົ້າຫຼາຍ. ເຊິ່ງປະເທດໄທນີ້ສາມາດປູກເຂົ້າສົ່ງຂາຍອອກຕ່າງປະເທດເປັນອັນດັບໜຶ່ງຂອງໂລກເນາະ. ເຊິ່ງວ່າຫຼັງໆມາກໍໄດ້ປ່ຽນກັນຂຶ້ນກັນລົງໃນອັນດັບລະຫວ່າງຫວຽດນາມ ຫຼື ຈີນ ຫຼື ອິນເດຍນີ້. ເຊິ່ງວ່າແຕ່ຈັ່ງໃດໄທກໍຍັງເປັນຜູ້ສົ່ງອອກເຂົ້າອັນດັບຕົ້ນໆຂອງໂລກຢູ່ດີ. ນອກຈາກປູກເຂົ້າເນາະ ເນື່ອງຈາກວ່າດິນດອນຕອນຫຍ້າເຂົານີ້ມັນອຸດົມສົມບູນ ກໍມີພືດຜັກຜົນລະໄມ້ນີ້ແຫຼະເນາະ. ກໍຢ່າງທີ່ຮູ້ໆກັນດີເນາະ ຜົນລະໄມ້ໄທນີ້ຂຶ້ນຊື່ອັນດັບຕົ້ນໆຂອງໂລກເນາະ. ບວກກັບເຕັກນິກວິຊາການຂອງເຂົາທີ່ມີການພັດທະນາກ່ຽວກັບການກະເສດນີ້ ຈຶ່ງເຮັດໃຫ້ປະເທດໄທນີ້ສາມາດປູກຜົນລະໄມ້ຂາຍໄດ້ທົ່ວໂລກ ຈົນລ່ຳຈົນລວຍວ່າຊັ້ນຊະ. ຢ່າງທີ່ຂຶ້ນຊື່ກັນທີ່ສຸດກໍຄືທຸລຽນນີ້ເນາະ. ທຸລຽນນີ້ບໍ່ມີປະເທດໃດໃນໂລກທີ່ສາມາດພັດທະນາໄດ້ກ່ອນໝູ່ເນາະ ນອກຈາກປະເທດໄທນີ້ແມ່ນວ່າເຮັດໃຫ້ທຸລຽນນີ້ມີຊື່ສຽງ ແລະ ຂາຍຈົນລ່ຳຈົນລວຍມາຫຼາຍຄົນຫຼາຍ ບໍ່ວ່າທຸລະກິດຂະໜາດນ້ອຍ ຫຼື ຂະໜາດໃຫຍ່ ຫຼື ຂະໜາດຄົວເຮືອນນີ້ກໍແມ່ນວ່າປະສົບຜົນສຳເລັດມາກໍຫຼາຍເນາະ. ແລະ ນອກຈາກຜົນລະໄມ້ເນາະ ນອກຈາກທຸລຽນແລ້ວ ກໍຍັງມີເງາະ ມີມັງຄຸດ ມີລອງກອງ ມີຫຼາຍໆຕ່າງໆນານາເນາະ ທີ່ເຂົາສົ່ງອອກທົ່ວໂລກນະ. ແລະ ນອກຈາກນັ້ນນະ ກໍຍັງມີການປະມົງບາດນີ້. ຢ່າງທີ່ເຮົາຮູ້ກັນເນາະ ປະເທດໄທນີ້ແມ່ນວ່າຕິດກັບທະເລ ບໍ່ວ່າຈະຝັ່ງອັນດາມັນ ຫຼືວ່າຝັ່ງອ່າວໄທນີ້ແມ່ນວ່າ ຕ້ອງເຂົ້າໃຈວ່າຊັບພະຍາກອນໃນໃຕ້ນ້ຳນີ້ມັນແຮ່ງຫຼາຍ ຫຼາຍກວ່າບົນບົກອີກ ຖ້າຊິເວົ້າເນາະ. ຖ້າເວົ້າໃນເລື່ອງການປະມົງນີ້ ກຸ້ງ ຫອຍ ປູ ປາ ຕ່າງໆນານານີ້ເນາະ ທີ່ເປັນຊັບພະຍາກອນຢູ່ໃນນ້ຳທະເລນະ ທີ່ໄທສາມາດເອົາຂຶ້ນມາແລ້ວພັດທະນາ ເອົາມາ ເຂົາເອີ້ນວ່າແປຮູບນະ ສົ່ງອອກທົ່ວໂລກ ຈົນມີຊື່ສຽງ ໄດ້ຮັບຄວາມເຊື່ອຖືຈາກທົ່ວໂລກເລີຍ ສິນຄ້າໄທ. ທຸກຄົນອັນນີ້ຊິຮູ້ຈັກກັນດີເນາະ ໂດຍສະເພາະ FC ທາງຝັ່ງໄທນີ້ ອັນນີ້ບໍ່ບອກກໍໜ້າຊິຮູ້ດີຢູ່ແລ້ວເນາະ. ນອກຈາກນັ້ນໃນໃຕ້ທະເລນີ້ ກໍຍັງມີແກັສທຳມະຊາດອີກບາດນີ້ ແກັສທຳມະຊາດຂາຍປີໜຶ່ງ ຊຶ່ງວ່າໄທເຂົາລົງທຶນເອງອີກບາດນີ້ ຂາຍປີໜຶ່ງໄດ້ຫຼາຍແສນລ້ານລ້ານບາດເນາະ. ເຮັດບໍ່ໃຫ້ຈະເລີນຊິໃຫ້ຢູ່ຫຍັງເນາະ. ອັນນີ້ຄືຈຸດແຂງ ແລະ ສິ່ງທີ່ສາມາດຜັກດັນໃຫ້ປະເທດໄທນີ້ຈະເລີນຮຸ່ງເຮືອງເນາະ. ສີ່ນີ້ແມ່ນວ່າ ປະເທດໄທນີ້ແມ່ນວ່າມີແຫຼ່ງທ່ອງທ່ຽວຫຼາຍເນາະ. ເຂົາເອີ້ນວ່າພາກການທ່ອງທ່ຽວຂອງປະເທດໄທນີ້ ລາຍໄດ້ອັນດັບຕົ້ນໆຂອງໄທນີ້ກໍມາຈາກອຸດສາຫະກຳການທ່ອງທ່ຽວເນາະ. ອຸດສາຫະກຳການທ່ອງທ່ຽວແຮ່ງກິນງາມໂຕນີ້ ກິນກຳໄລ ພາດກຳໄລງາມໆຫຼາຍຕໍ່ປີເນາະ. ຈຶ່ງວ່າໄທນີ້ໃຫ້ຄວາມສຳຄັນທີ່ສຸດກັບການທ່ອງທ່ຽວ ກັບນັກທ່ອງທ່ຽວນີ້ເນາະ. ຈັ່ງວ່າມີກົດໝາຍອອກມາ ຟຣີວີຊາຈັ່ງຊັ້ນຈັ່ງຊີ້ເນາະ. ອັນນີ້ກໍເປັນການສົ່ງເສີມການທ່ອງທ່ຽວເນາະ. ເນື່ອງຈາກວ່າປະເທດໄທນີ້ມີບ່ອນທ່ຽວຫຼາຍວ່າຊັ້ນຊະ ເວົ້າພາສາບ້ານໆເຮົາ ບ່ອນທ່ຽວຫຼາຍ. ຂຶ້ນໄປທາງເໜືອນີ້ກໍຊິເປັນວັດວາອາຮາມ ຫຼື ທຳມະຊາດ ອາກາດເຢັນ ອາກາດໜາວວ່າຊັ້ນຊະ. ລົງໄປໃຕ້ພັດເປັນທະເລວ່າຊັ້ນຊະ. ມາທາງພາກອີສານກໍແບບໜຶ່ງ ເປັນວິຖີຊີວິດອີກແບບໜຶ່ງຫັ້ນນະ. ມັນກໍເລີຍແບບວ່າມີ ເຂົາເອີ້ນວ່າຫຼາກຫຼາຍລະບົບນິເວດ ຫຼາກຫຼາຍພູມສັນຖານ ຫຼາກຫຼາຍຮູບແບບຂອງການທ່ອງທ່ຽວ ຈຶ່ງເຮັດໃຫ້ເປັນຈຸດແຂງອີກຈຸດໜຶ່ງ ໃຫ້ດຶງດູດນັກທ່ອງທ່ຽວຈາກທົ່ວໂລກນີ້ ຫຼັ່ງໄຫຼເຂົ້າມາທ່ຽວປະເທດໄທ ຈຶ່ງເຮັດໃຫ້ເຂົາມີລາຍໄດ້ຫຼາຍເນາະ. ອັນນີ້ຫັ້ນຍອມຮັບ ຍອມຮັບອີ່ຫຼີໂຕນີ້. ສາເຫດທີຫ້າເນາະ ກະອັນນີ້ຫຼີກລ່ຽງບໍ່ໄດ້ເນາະ ການບໍລິຫານຈັດການທາງພາກລັດຂອງເຂົານີ້ແມ່ນວ່າ ກະຖືວ່າມີຂໍ້ດີ ຫຼືວ່າມີດີ ແລະ ມີປະສິດທິພາບສູງພໍສົມຄວນເນາະ. ຄັນຊິເວົ້າງ່າຍໆ ກໍກ່ຽວກັບລະບົບການເມືອງການປົກຄອງແດ່ເນາະ. ອັນນີ້ຂ້ອຍບໍ່ຂໍຂະຫຍາຍຄວາມຕໍ່ເນາະ ອັນນີ້ກໍຊິເຂົ້າໃຈກັນດີເນາະ ໃຫ້ເຂົ້າໃຈກັນແຕ່ສ່ຳນີ້. ທີ່ສຳຄັນນີ້ເນາະ ແມ່ນວ່າປະເທດໄທນີ້ມີປະມຸກລັດ ມີປະມຸກລັດທີ່ເປັນນັກພັດທະນາທີ່ດີເດັ່ນ ທີ່ເກັ່ງ ແລ້ວກະທຳເພື່ອປະຊາຊົນໂດຍແທ້ເນາະ ກໍຊິຮູ້ກັນດີເນາະ. ເພາະວ່າ ຣ.9 ຫຼື ໃນຫຼວງລັດຊະການທີ 9 ເນາະ ເປັນ ເຂົາເອີ້ນວ່າພະມະຫາກະສັດທີ່ເປັນນັກພັດທະນາອີ່ຫຼີເນາະ. ເຊິ່ງເພິ່ນໄດ້ມີໂຄງການຕ່າງໆນານານີ້ ບໍ່ແມ່ນວ່າເພິ່ນຊິເອົາມາເຮັດແຕ່ໃນປະເທດໄທໃດ໋ ເພິ່ນໄດ້ເຜີຍແຜ່ໄປທົ່ວໂລກ. ບາງປະເທດກໍໄດ້ຮັບ ລວມທັງປະເທດລາວເຮົານີ້ກໍໄດ້ມີໂຄງການນີ້ເຂົ້າມາເຜີຍແຜ່ຄືກັນເນາະ. ເຊິ່ງວ່າເປັນທີ່ເຮົາເຄີຍໄດ້ຍິນຄຸ້ນຫູກັນດີເນາະ ໃນເສດຖະກິດພໍພຽງນັ້ນແຫຼະ. ເຊິ່ງວ່າເພິ່ນໄປຢູ່ບ່ອນໃດ ຫຼືເພິ່ນໄປເຢືອນບ່ອນໃດນີ້ ແມ່ນວ່າບ່ອນນັ້ນຕ້ອງມີການພັດທະນາ ແລ້ວກໍຕ້ອງມີໂຄງການເພິ່ນນີ້ກະ ເຊິ່ງວ່າເອົາມານຳໃຊ້ ແລ້ວກໍເກີດຜົນໄດ້ຈິງເນາະ. ແລະ ການພັດທະນາຂອງເພິ່ນ ຫຼັກແນວຄິດຂອງເພິ່ນນີ້ ປັດຊະຍາເສດຖະກິດພໍພຽງນີ້ແມ່ນວ່າເປັນປັດຊະຍາ ຫຼືວ່າເປັນຫຼັກແນວຄິດທີ່ຖືກຕ້ອງວ່າຊັ້ນຊະ. ເອົາມານຳໃຊ້ ຖ້າຜູ້ໃດເຮັດໄດ້ນີ້ ຖືວ່າເພິ່ງຕົນເອງ ກຸ້ມຕົນເອງໄດ້ ອັນນີ້ເນາະ. ແລະ ເພິ່ນໄດ້ສ້າງຜົນງານພັດທະນາຊ່ວຍເຫຼືອປະຊາຊົນ ປະສົກນິກອນພາຍໃນປະເທດເພິ່ນນີ້ແມ່ນວ່າຫຼາຍເນາະ. ຖືວ່າກະຊ່ວຍຜັກດັນໃຫ້ປະເທດໄທນີ້ມີການພັດທະນາຂຶ້ນຕື່ມອີກ ອັນນີ້. ເຊິ່ງວ່າກະມີໜ້ອຍເນາະ ທີ່ຈະມີພະມະຫາກະສັດທີ່ເຮັດໄດ້ສ່ຳນີ້ເນາະ ຫຼືວ່າມີແລ້ວແຕ່ຈະຄົນລະຮູບແບບບໍ່ ອັນນີ້ກະບໍ່ແນ່ຊັດຄືກັນເນາະ. ອັນນີ້ກະເປັນຄວາມໂຊກດີຂອງຄົນໄທ ແລະ ຫຼືປະຊາຊົນໄທນັ້ນແຫຼະເນາະ. ແລະ ບາງຄົນກະຊິເວົ້າວ່າ ໂອ້ຍ ໄທອາດຈະສູ້ມາເລເຊຍບໍ່ໄດ້ ຫຼືວ່າສິງກະໂປບໍ່ໄດ້. ອັນນັ້ນກະຄັນຊິເວົ້າແນວນັ້ນກະແມ່ນຢູ່ ແຕ່ວ່າຖ້າມາເວົ້າເລື່ອງພື້ນທີ່ ຫຼືວ່າຄວາມອຸດົມສົມບູນນີ້ ຍັງສູ້ປະເທດໄທບໍ່ໄດ້ນະ ຖ້າມອງກັນຄັກໆ. ຖ້າແມ່ນວ່າເກີດວິກິດການອີ່ຫຍັງມາ ສິງກະໂປນີ້ພັດທະນາຈະເລີນກໍຈິງ ແຕ່ວ່າເປັນປະເທດນ້ອຍໆໜຶ່ງໃດ໋. ຖ້າຫາກວ່າລະບົບເງິນລົ້ມສະຫຼາຍ ຫຼືວ່າເກີດ ເຂົາເອີ້ນວ່າວິກິດການໂລກຄັ້ງໃຫຍ່ ໂລກພະຍາດ ຫຼືວ່າໂລກລະບາດອີ່ຫຍັງນີ້ ຖ້າຫາກວ່າເວົ້າເລື່ອງວ່າເຂົ້າປາອາຫານນີ້ສູ້ໄທບໍ່ໄດ້ ຖືວ່າໄທຍັງເປັນຈຸດແຂງຢູ່. ຖືວ່າມາເລເຊຍກັບສິງກະໂປນີ້ກະຍັງຖືວ່າ ຖ້າຊິເວົ້າຂໍ້ດີນີ້ຍັງສູ້ໄທບໍ່ໄດ້ຢູ່ດີເນາະ. ອັນນີ້ໃນເວົ້າໃນເລື່ອງວ່າຄວາມໝັ້ນຄົງໄລຍະຍາວເນາະ. ເອົ້າ ແລະ ທັງໝົດທັງມວນນີ້ກໍແມ່ນວ່າເປັນຂໍ້ມູນເບື້ອງຕົ້ນ ຫຼືວ່າຂໍ້ມູນທີ່ ຂໍ້ມູນແບບບ້ານໆວ່າຊັ້ນຊະ ເຂົ້າໃຈກັນແບບບ້ານໆ ເວົ້າພາສາກັນບ້ານໆງ່າຍໆເນາະ. ແລະ ມັນກໍມີຫຼາຍຢ່າງຫຼາຍປັດໄຈເນາະ ທີ່ເຮັດໃຫ້ປະເທດໄທນະ ເຂົາຈະເລີນຮຸ່ງເຮືອງແດ່ນະ. ເອົາ ຄລິບນີ້ກໍຊິມີແຕ່ສ່ຳນີ້ແຫຼະເນາະ. ເອົາ ສະບາຍດີ ສະບາຍດີ. ແລະນີ້ກໍຄືສາເຫດເນາະວ່າເປັນຫຍັງປະເທດໄທຄືມີຄວາມຈະເລີນກວ່າຫຼາຍປະເທດເພື່ອນບ້ານນັ້ນເອງເນາະ ພີ່ນ້ອງເອີຍເນາະ. ກະມີໜຶ່ງເລີຍເນາະ ປະເທດໄທບໍ່ເຄີຍເປັນເມືອງຂຶ້ນຂອງໃຜ ແລະປະເທດໄທເນາະ ຍັງມີການພັດທະນາອີ່ຫຍັງຫຼາຍໆຢ່າງ, ມີການສົ່ງອອກຜົນລະໝາກລາກໄມ້, ມີການສົ່ງອອກເຂົ້າເນາະ, ມີການທ່ອງທ່ຽວທີ່ດີເນາະ ພີ່ນ້ອງເອີຍ. ນີ້ເນາະ ເຮົາກໍຈະໄດ້ເຫັນການທ່ອງທ່ຽວຂອງປະເທດໄທ ມີລາຍໄດ້ແຕ່ລະປີເນາະ ໂອ້ໂຫ ມະຫາສານເນາະ ພີ່ນ້ອງເອີຍນະ. ການທ່ອງທ່ຽວ, ການປະມົງ, ການອຸດສາຫະກຳອີ່ຫຍັງຕ່າງໆເນາະ ປະເທດໄທນີ້ເຮັດເອງໄດ້ເບິດ ບໍ່ຕ້ອງເພິ່ງພາປະເທດອື່ນເນາະ ພີ່ນ້ອງເອີຍ. ອັນນີ້ກໍຄືສາເຫດເນາະ ວ່າເປັນຫຍັງປະເທດໄທຈຶ່ງເປັນປະເທດທີ່ມີຄວາມຈະເລີນກວ່າຫຼາຍປະເທດເພື່ອນບ້ານນັ້ນເອງ, ເປັນລອງແຄ່ສິງກະໂປ ແລະ ມາເລເຊຍເທົ່ານັ້ນເນາະ ພີ່ນ້ອງເອີຍ. ໂອ້ໂຫ ນີ້ ຊຶ່ງບ່າວລາວຄົນນີ້ໄດ້ອອກມາພູດຄຸຍ ແລ້ວກະວິເຄາະໄດ້ດີເລີຍທີດຽວເນາະ. ໂອ້ໂຫ ສຸດຍອດເນາະ ພີ່ນ້ອງ. ໂອເຄ ສຳລັບຄລິບນີ້ ບ່າວຈິດກໍຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ ພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ, ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ ພີ່ນ້ອງ. ໂອເຄ ສຳລັບຄລິບນີ້ ບ່າວຈິດກໍຊິໄດ້ຂໍຕົວເອີ່ຍຄຳວ່າສະບາຍດີ, ຂໍຕົວລາໄປກ່ອນເດີ.